ທາງລົດໄຟລາວ-ຫວຽດນາມ, ຈຸດປ່ຽນສຳຄັນ, ຊຸກຍູ້ການເຊື່ອມໂຍງ, ເຊື່ອມຈອດຂອງ ສປປ ລາວ. ສະໜັບສະໜູນຂ່າວໂດຍ ເປັບຊີ. ເສັ້ນທາງລົດໄຟລາວ-ຫວຽດນາມ ສຸດທ້າຍກໍໄດ້ກ້າວເຂົ້າສູ່ພິທີເຊັນສັນຍາສຳປະທານການອອກແບບ, ກໍ່ສ້າງ, ລະດົມທຶນ, ດຳເນີນກິດຈະການ ແລະ ບູລະນະຮັກສາຢ່າງເປັນທາງການແລ້ວ ໃນວັນທີ 31 ມີນາ 2026 ຢູ່ນະຄອນຫຼວງວຽງຈັນ. ຕາງໜ້າລົງນາມໂດຍ ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ແລະ ບໍລິສັດທາງລົດໄຟລາວ-ຫວຽດນາມຈຳກັດ, ຕາງໜ້າລົງນາມໂດຍ ທ່ານ ປອ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດທາງລົດໄຟລາວ-ຫວຽດນາມຈຳກັດ, ໄດ້ຮັບກຽດເປັນປະທານ ແລະ ເຂົ້າຮ່ວມເປັນສັກຂີພິຍານໂດຍ ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ຜູ້ປະຈຳການ, ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ, ຜູ້ຕາງໜ້າຈາກອົງການຈັດຕັ້ງ, ບັນດາສະຖາບັນການເງິນຕ່າງປະເທດ, ອົງການຄ້ຳປະກັນສິນເຊື່ອເພື່ອການສົ່ງອອກ, ບັນດາບໍລິສັດຄູ່ຮ່ວມງານຊັ້ນນຳຈາກຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ນີ້ຖືເປັນບາດກ້າວຜົນສຳເລັດທີ່ສຳຄັນ ຕໍ່ການປະກອບສ່ວນຈັດຕັ້ງຜັນຂະຫຍາຍວິໄສທັດ ແລະ ຍຸດທະສາດທາງດ້ານການເຊື່ອມໂຍງ, ເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີ ຄັ້ງທີ 10 2026 ຫາ 2030 ແຫ່ງຊາດ, ເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ໄດ້ຖືກບັນຈຸເຂົ້າເປັນໂຄງການບຸລິມະສິດຂອງການຮ່ວມມືທະວິພາຄີ ລະຫວ່າງລັດຖະບານລາວ ແລະ ຫວຽດນາມ, ພ້ອມທັງສອດຄ່ອງກັບແຜນການເຊື່ອມໂຍງແລວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍຫັນຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ແລນລັອກ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດ ແລນລິງ ດ້ານການຄົມມະນາຄົມຂົນສົ່ງ, ໂລຈິສຕິກ ແລະ ການຄ້າກັບພາກພື້ນ ແລະ ສາກົນ. ທາງລົດໄຟລາວ-ຫວຽດນາມ ບໍ່ແມ່ນພຽງແຕ່ເສັ້ນທາງຄົມມະນາຄົມເທົ່ານັ້ນ, ແຕ່ແມ່ນເສັ້ນເລືອດໃຫຍ່ທາງເສດຖະກິດທີ່ຈະຊ່ວຍຍົກລະດັບຖານະຂອງ ສປປ ລາວ ໃນເວທີສາກົນ. ຖືເປັນໜຶ່ງໃນໜ້າປະຫວັດສາດອັນມີຄວາມໝາຍຄວາມສຳຄັນ ທີ່ເປັນບາດກ້າວບຸກທະລຸອັນໃຫຍ່ຫຼວງຂອງການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມ, ຂົນສົ່ງ, ໂລຈິສຕິກ ແລະ ເສດຖະກິດມະຫາພາກຂອງ ສປປ ລາວ, ພ້ອມຍັງເປັນຂີດໝາຍອັນຍິ່ງໃຫຍ່ທາງດ້ານປະຫວັດສາດ, ເສດຖະກິດ ແລະ ການເມືອງ. ໂຄງການດັ່ງກ່າວແມ່ນໝາກຜົນແຫ່ງການພົວພັນຮ່ວມມືຢ່າງເລິກເຊິ່ງ, ເປັນສັນຍະລັກທີ່ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ນັບມື້ນັບແໜ້ນແຟ້ນ ແລະ ໄດ້ຮັບການເສີມຂະຫຍາຍເຂົ້າສູ່ລວງເລິກໃນທຸກມິຕິ ໃຫ້ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.